ໃນວັນທີ 11 ກຸມພາ 2026 ນີ້, ສະຫາຍພົນຕີ ແສງມະນີວອນ ຄຳມະນີ ຮອງຫົວໜ້າກົມໃຫຍ່ການເມືອງກອງທັບ ຕາງໜ້າຄະນະອະນຸກຳມະການວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຄະນະກຳມະການເລືອກຕັ້ງລະດັບຊາດຢູ່ສາມແຂວງພາກໃຕ້ ໄດ້ສຳເລັດການເຄື່ອນໄຫວ ຕິດຕາມຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ແຂວງອັດຕະປື, ໂດຍມີຄະນະພັກ, ຄະນະບັນຊາກອງບັນຊາການທະຫານ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງອັດຕະປື ພ້ອມດ້ວຍບັນດາອະນຸກຳມະການ, ຄະນະຮັບຜິດຊອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບບັນດາເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມສະຫາຍໄດ້ມີການຊີ້ນຳກອງປະຊຸມ ພ້ອມທັງປຶກສາຫາລື ແລະ ຮັບຟັງການລາຍງານຫຍໍ້ກ່ຽວກັບການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ສຳລັບແຂວງອັດຕະປືໄດ້ມີຄວາມເປັນເອກະພາບກັນ ແຕ່ງຕັ້ງຄະນະຮັບຜິດຊອບຊີ້ນຳລວມ ແລະ ໜ່ວຍປ່ອນບັດເລືອກຕັ້ງຢູ່ບັນດາເມືອງ ແລະ ໜ່ວຍປ່ອນບັດເຄື່ອນທີ່. ພ້ອມນັ້ນໄດ້ເຮັດສຳເລັດຫຼາຍໜ້າວຽກຕາມແຜນການທີ່ກຳນົດໄວ້, ມີການເຊື່ອມຊຶມນິຕິກຳໃນການກະກຽມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ແຕ່ກົມກອງທີ່ຂຶ້ນກັບ ເພື່ອໃຫ້ຮັບຮູ້ ແລະ ເຂົ້າໃຈ ຮັບປະກັນຄວາມສະຫງົບ ແລະ ປອດໄພ ໃຫ້ແກ່ບັດເລືອກຕັ້ງລະດັບຊາດໃນຄັ້ງນີ້. ໂອກາດນີ້ ສະຫາຍພົນຕີ ແສງມະນີວອນ ຄຳມະນີ ພ້ອມດ້ວຍຄະນະ ໄດ້ລົງຕິດຕາມກວດກາພື້ນທີ່ຕົວຈິງ ຕໍ່ກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ໄດ້ພົບປະໂອ້ລົມພໍ່ແມ່ປະຊາຊົນ ແລະ ຜູ້ລົງສະໝັກຮັບເລືອກຕັ້ງຢູ່ເມືອງສາມັກຄີໄຊ ແຂວງອັດຕະປື. ສະຫາຍໄດ້ໂອ້ລົມເນັ້ນໜັກໃຫ້ຮູ້ເຖິງຄວາມໝາຍຄວາມສຳຄັນຕໍ່ກັບການເລືອກຕັ້ງລະດັບຊາດໃນຄັ້ງນີ້, ເພາະເປັນການເລືອກຜູ້ແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ ມາເປັນຕົວແທນຂອງຕົນ ເພື່ອເຂົ້າໄປຢູ່ໃນສະພາ ໃນການຮັບຟັງ ແລະ ແກ້ໄຂບັນຫາຕ່າງໆ ເພື່ອພັດທະນາຊີວິດການເປັນຢູ່ແຕ່ລະຂົງເຂດໃຫ້ດີຂຶ້ນ. ພ້ອມນັ້ນ ສະຫາຍຍັງໄດ້ຮຽກຮ້ອງໃຫ້ທຸກຄົນຜູ້ມີສິດເລືອກຕັ້ງ ຈົ່ງພ້ອມກັນໄປໃຊ້ສິດຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ພ້ອມກັນຮ່ວມແຮງຮ່ວມໃຈສາມັກຄີປະກອບສ່ວນກັບເຈົ້າໜ້າທີ່ໃນການລາຍງານຕິດຕາມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເພີ່ມທະວີສະກັດກັ້ນບັນດາປາກົດການຫຍໍ້ທໍ້ຕ່າງໆ, ຮັບປະກັນໃຫ້ບັນດາຂົງເຂດຄວາມຮັບຜິດຊອບຂອງຕົນມີຄວາມສະຫງົບປອດໄພ ເພື່ອເຮັດໃຫ້ການປ່ອນບັດເລືອກຕັ້ງໃນຄັ້ງນີ້ດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ໄດ້ຮັບຜົນສຳເລັດເປັນຢ່າງດີ.